ຳລັງໄປເອົາສົບເມືອຫາ. ກໍໄດ້ ວ່າມາສົ່ງລາວແລ້ວ ໄລຟ໌ສົດລະບອກປະທານລາວຫັ້ນນະ ເອົາກໍໄດ້. ເລີຍ ໄລຟ໌ ບໍ່ເອົາແລ້ວ ສູບຢາ. ອັນນັ້ນແມ່ ເພາະວ່າຄັນບໍ່ຈອດ ຄັນເຂົາເຈົ້າຊິອັນນັ້ນມັນ. ແມ່ນໄດ້ຍົກຍ້າຍມາແຕ່ແຂວງຫົວພັນ ມາຢູ່ບ້ານວຽງແກ້ວປີ 2019 ແລະ ໄດ້ສະໝັກເຂົ້າເປັນກຳລັງກອງຫຼອນບ້ານວຽງແກ້ວ ໃນເມື່ອວັນທີ 1 ເດືອນ 9 2020 ສະຫາຍກໍມີຄວາມດຸໝັ່ນເນາະ ຫ້າວຫັນຕໍ່ວຽກງານ ແລະ ໜ້າທີ່ຂອງສະຫາຍທີ່ປະຕິບັດງານ. ມາຮອດເດືອນ 2 ປີ 2021 ສະຫາຍກໍໄດ້ ຫົວບັກຫ້າຕົ້ນ.